ສະບາຍດີ ມື້ນີ້ກໍຊິມາເນາະ ເອົາພາເອົາຕໍ່ເນາະ ໄປຕອນກາງເວັນມາເຫັນຕໍ່ຢູ່ເທິງ ຢູ່ກໍໄຜ່ເນາະ ອື່ນກໍຊິໄດ້ ນີ້ກໍດັງໄຟກຽມໄມ້ແລ້ວ ກຽມໄມ້ອ້ອຍ ໄມ້ຟືນ ທີ່ຈະເອົາໄປອູດຕໍ່ເນາະ. ຕອນນີ້ອ້າຍເພິ່ນກໍໄດ້ກຽມໄມ້ ແລ້ວກໍຫຼາຍສົມຄວນຫັ້ນແຫຼະ ເພື່ອຈະເອົາມາຈູດ ເພື່ອໃຫ້ຕໍ່ມັນ ໃຫ້ຕໍ່ມັນຕາຍ ຫຼືວ່າໃຫ້ມັນໜີເນາະ. ເອົາໄມ້ໄຜ່ ໄມ້ໄຜ່ແຫ້ງນັ້ນແຫຼະ ໄມ້ໄຜ່ແຫ້ງ ເອົາມາຕັດມາແລ້ວກໍມາຜ່າ ຜ່າເປັນປ່ຽງນ້ອຍໆ ນ້ອຍໆເນາະ ເພື່ອຈະເປັນເຊື້ອໄຟ ມັນຕິດໄຟງ່າຍເນາະ. ອັນນີ້ກໍຜູ້ຊ່ວຍເນາະ ຜູ້ຊ່ວຍ ເພິ່ນໃສ່ຊຸດເຕັມເລີຍ ຜູ້ຊ່ວຍໃສ່ຊຸດ ແຕ່ວ່າຜູ້ທີ່ເຮັດຈິງນີ້ບໍ່ໄດ້ໃສ່ຊ້ຳ ແບບໂຕເປົ່າເລີຍນະ ບໍ່ໄດ້ໃສ່ຊຸດປ້ອງກັນອີ່ຫຍັງ. ເພິ່ນວ່າເພິ່ນມີປະສົບການຫຼາຍກັບການເອົາຕໍ່ນີ້ເນາະ ແບບເພິ່ນກໍບໍ່ຢ້ານນະ. ຫຼັງຈາກນັ້ນ ຫຼັງຈາກຜ່າໄມ້ ກຽມໄມ້ແລ້ວກໍມາມັດ ກຽມເຊືອກ ແລ້ວກໍເປັນເຄືອແຫຼະ ເອົາເຄືອຢູ່ຫັ້ນແຫຼະມາມັດ ມັດເປັນຈຸກເປັນຈຸ້ມ ໃຫ້ມັນເປັນ ຖ້າເຮົາຍົກຂຶ້ນແລ້ວມັນຕັ້ງຊື່ແລ້ວມັນໜັກ ມັນບໍ່ໄຫວ ມັດ ເພື່ອວ່າມາຈູດມັນກໍຊິຕິດງ່າຍເນາະ ລຸກ ເພື່ອຈະເຮັດໃຫ້ແມ່ຕໍ່ມັນພາຍໜີເນາະ. ກໍກຽມໄມ້ແລ້ວ ມັດ ຢູ່ແລ້ວເພິ່ນກໍຊິເອົາມາມັດໃສ່ໄມ້ຍາວເນາະ ໄມ້ຊາວ ກຽມໄວ້ແລ້ວ ເພິ່ນກໍມີໄມ້ຊາວ ໄມ້ຊາວຍາວໆແດ່ ກໍຊິເອົາມາມັດໃສ່ ເພາະວ່າຕໍ່ມັນຢູ່ສູງເດ້ເນາະ ມັນກໍຕ້ອງໄດ້ໃຊ້ໄມ້ຍາວໆ. ຮຽງເນາະ ມັນຈຶ່ງຊິເຖິງ. ພຸ້ນນີ້ ເຫັນບໍ່ ເຮົາແນມເຫັນຢູ່ເທິງພຸ້ນ ຖືວ່າສູງເຕີບເດ້ ສູງພໍສົມຄວນ. ຕໍ່ ມັນຕໍ່ກໍເປັນພໍດີນະ ພໍດີກິນ. ເບິ່ງຈາກເພິ່ນສັງເກດ ເພິ່ນວ່າ ສ່ຳນີ້ພໍດີແລ້ວ ພໍດີເອົາ ກໍເລີຍພາກັນມາເອົາ ແລ້ວກໍມັດໃສ່ໄມ້ ໄມ້ຊາວເພິ່ນ. ເຮັດອີ່ຫຍັງ ກໍຢູ່ສູງສົມຄວນ ປະມານ 5 6 7 ແມັດພຸ້ນແຫຼະ ຄວາມສູງນະ ຖືວ່າເປັນສິ່ງທີ່ທ້າທາຍສົມຄວນເຕີບເນາະ. ແຕ່ວ່າສູງປານໃດເຮົາກໍຊິປີນເອົາຫັ້ນແຫຼະ ບໍ່ແມ່ນປີນດອກ ສູງປານໃດເຮົາກໍຊິພະຍາຍາມຫາວິທີເອົາໃຫ້ມັນໄດ້ເນາະ. ໂດຍໃຊ້ໄມ້ຊາວນີ້ແຫຼະ ໄມ້ຊາວຂຶ້ນໄປ ຖືວ່າກຽມໄມ້ຊາວເພິ່ນເນາະ. ອຸປະກອນກໍບໍ່ຢາກປານໃດແຫຼະເນາະ ແນວຢູ່ຫໍພັກເນາະ. ອຸປະກອນມີດພ້າກໍບໍ່ໃຊ້ ບໍ່ເໝາະສົມປານໃດ ກໍຢາກລຳບາກ ແລ້ວມັນ ຫຼັງຈາກນັ້ນກໍເອົາໂຕໄມ້ທີ່ກຽມໄວ້ມາຕໍ່ໄຟເນາະ ຕໍ່ ເຮັດໃຫ້ໄຟຕິດ ຕິດແລ້ວເພິ່ນຈັ່ງຊິຍູ້ໄປ. ໄໝ້ແລ້ວ ໄໝ້ແລ້ວ ໄໝ້ແລ້ວ. ຄລິບນີ້ກໍຖືວ່າຊິຍາວເຕີບເດ້ ເພາະວ່າຊິເຮັດໃຫ້ມັນຈົນ ຕັ້ງແຕ່ເລີ່ມຕົ້ນຈົນສຳເລັດ ແຫຼະ ກໍ ເອົາເລີຍເດີ. ຈົນຮອດສູ່ຂະບວນການແປຮູບພຸ້ນແຫຼະເນາະ ກໍຖືວ່າຊິຍາວເຕີບ. ຖ້າໃຜສົນໃຈວິທີການກໍສາມາດນຳໄປໃຊ້ໄດ້ເນາະ. ວິທີນີ້ຖືວ່າປອດໄພເດ້ ການເອົາກາງຄືນ ເລືອກທີ່ຈະເອົາກາງຄືນ ເພາະວ່າມັນຖືວ່າປອດໄພກວ່າ ໄດ້ແລ້ວ ໄດ້ແລ້ວ ໃສ່ກາງເວັນເນາະ. ຕິດລະ. ອັນນີ້ມັນກໍຕໍ່ໄຟແລ້ວເນາະ ຕິດແລ້ວກໍກຽມແລ້ວ ກຽມຊິເອົາຂຶ້ນໄປສູ່ຮັງຕໍ່ເນາະ. ໂອ້ຍ ເອົາຂຶ້ນໄປນີ້ກໍບໍ່ແມ່ນງ່າຍເດ້ ສອງສາມຄົນຊ່ວຍກັນເດ້. ພໍດີບໍ່? ປິດໄຟບໍ່? ເອົາຂຶ້ນ ແນວໄມ້ມັນຍາວເນາະ ມັນສູງ ມັນຢູ່ສູງ ຖືວ່າໃຊ້ຄວາມພະຍາຍາມສົມຄວນເຕີບ. ຕິດຢູ່ໄດ໋ ເອົາຂຶ້ນໄປ ເອົາໄປແຍ່ໃສ່ຮັງຕໍ່. ໃຊ້ເວລາພໍສົມຄວນເນາະ ເພື່ອມັນຊິໜີເບິດເນາະ. ມັນຊິບໍ່ໄໝ້ອັນນັ້ນບໍ່? ຖືວ່າເຮົາຢູ່ລຸ່ມນີ້ກໍຖືວ່າປອດໄພນະ ຕໍ່ມັນກໍບໍ່ໄດ້ມາຫາເຮົາ. ເທົ່ານ້ອງປິດໄຟເທົ່ານັ້ນໄປ. ມັນ ປິດ ເປີດ ດັງໃຫ້ມັນໃຫຍ່ໆໂລດ. ຮະ? ດັງໃຫ້ມັນໃຫຍ່ໆໂລດ. ຢ້ານແສງ ຢ້ານໄຟ ມັນກໍພາຍໜີໄປທາງອື່ນ. ບາງໂຕກໍຖືກໄຟໄໝ້ຕົກລົງ. ບໍ່ແມ່ນຂອງງ່າຍນະ ສະເພາະແຫຼະ ລາຄາມັນແພງເນາະ. ໄປຊອກເບິ່ງຢູ່ຕະຫຼາດນີ້ ຫໍ່ນ້ອຍໆໜຶ່ງ ວ່າລາຄາ ຍັງຢູ່ ເປັນ 100 ບາດ. ຍັງ ຂາຍເປັນກິໂລໜຶ່ງກໍແພງເຕີບເດ້. ກໍເໝາະສົມຢູ່ດອກທີ່ເຂົາຂາຍ ທີ່ວ່າລາຄາແພງໆ. ໂອ້ ເຜົາກໍໄໝ້ໝົດ. ໂອ້ ບໍ່ ມັນບໍ່ໄໝ້ດອກ. ຄືເພິ່ນວ່າແຫຼະ ຫໍ່ນ້ອຍໆກໍວ່າ 20 ບາດ. ແນວມັນ ອັນໜຶ່ງກໍຫາຍາກ ສອງກໍທີ່ຈະເອົາມັນໄດ້ກໍຖືວ່າລຳບາກສົມຄວນເນາະ ໃຊ້ຄວາມພະຍາຍາມ. ມັນຄືບໍ່ບິນ ບໍ່ແມ່ນຫ້ຳອະ ມັນຫ່າງບໍ່? ແຕ່ວ່າແພງກໍໄດ້ກິນ ໄດ້ຊື້ກິນແຫຼະ ແນວຢາກ. ຖືກ ກໍໃຊ້ເວລາດົນພໍສົມຄວນເນາະ ໃນການອູດເນາະ ແຍ່ໄຟໃສ່ຮັງ. ຫຍັບມານອກອີກ. ເອີ ຮັງຕໍ່ນີ້ ຫຍັບມານອກໜ້ອຍໜຶ່ງ. ບໍ່ ບໍ່ແມ່ນ ບໍ່ແມ່ນ ຢູ່ນີ້ແຫຼະ ລຳນີ້ ນີ້ ນີ້ ເອີ. ກ່ອນຊິເຫັນນີ້ແມ່ນໄປຍ່າງເລາະຫາເຫັດ ຫາກົບຫາຂຽດຍາມກາງເວັນ ວ່າມາພໍ້ ຖ່າຍວິດີໂອ ຈື່ໝ່ອງ. ຫຼັງຈາກ ດຽວພີ່ ອູດໄດ້ແລ້ວ ໄດ້ຍູ້ອັນນັ້ນ ຍູ້ຕໍ່ລົງມາເນາະ ແຕ່ວ່າມາເລືອກມາເກັບແມ່ນບໍ່? ເອົາປາກຄາບ ເບິ່ງ ບາງໂຕທີ່ມັນຖືກໄຟ. ໂອ້ຍ ມັນບໍ່ທັນ ມັນກໍຕາຍ ຕາຍຫຼາຍເດ້. ດຶງເບິດຄືນ. ນີ້ແມ່ຕໍ່ ໂອ້ຍ ຄັນວ່າມັນມາຕອດເນາະ ໄດ້ ວ່າບໍ່ໃຫ້ມັນແພງຈັ່ງໃດ ລາຄາຕໍ່ ຕົວຊິເອົາມາໄດ້ ຕົວຊິໄດ້ກິນນະ ບໍ່ແມ່ນຂອງງ່າຍ. ໂອ້ ເສຍດາຍ ເສຍດາຍຂອງ. ບາງໂຕກໍຍັງລີ້ນເດົາໆ ເດົາໆຢູ່ ຈາກນັ້ນເຮົາກໍເກັບ ເອົາມາອັນນັ້ນ ທຳຄວາມສະອາດຢູ່ຫ້ອງເນາະ ຢູ່ນອກມັນກໍ ມັນຄ່ຳມັນມືດແດ່ ມັນບໍ່ສະດວກ ກໍໄດ້ມາເລືອກມາເກັບຢູ່ຫ້ອງພີ້ແຫຼະ. ແມ່ນ. ໃຕ້ ແມ່ໂຕ ປາມັນ ມັນງາມ ຕິດຫາງ ວ່າຖືວ່າຢາກແກ່ແຮງແລ້ວ ແຕ່ວ່າບາງໂຕມັນກໍເປັນໂຕໄປ ວ່າກໍໄດ້ບໍ່ຫຼາຍປານໃດ ບໍ່ເບົາມື້ນີ້ ເພາະວ່າຂາດການຜິດເນາະ ແຕ່ວ່າກໍພໍໄດ້ກິນຢູ່ສ່ຳນີ້ ຄືວ່າຕາມກໍຊິໄດ້ ເອົາມາຊັ່ງ ກໍຊິໄດ້ຫຼາຍເຕີບຫັ້ນແຫຼະ ໄດ້ປະມານໂລ 2 ໂລຫັ້ນແຫຼະ ກໍມາເຄາະເອົາ ເຄາະລູກມັນອອກ ກຳລັງງາມໂຕນີ້ ໂຕທີ່ມັນດີ ກໍຍັງມີແມ່ທີ່ມັນຕິດມານຳຢູ່ ແມ່ຕໍ່ນະ ທີ່ມັນບໍ່ທັນຕາຍ ແຕ່ວ່າມັນກໍບໍ່ຕອດແລ້ວ ຫຼາຍແທ້ວະ ເລືອກເອົາ ເລືອກເອົາແຕ່ໂຕນີ້ແຫຼະ ໂຕທີ່ມັນກິນໄດ້ ກຳລັງເປັນເຖົ້າເປັນນາງ ມັນຊິເອົາຖິ້ມໄດ້ສ່ຳນັ້ນ ມັນຍັງຫຼາຍຢູ່. ວ່າຊົ່ວຊິໄດ້ກິນພີ່ນ້ອງເອີຍ ຫິວ ມັນກໍຊິກິນໝົດ ອຶດຫິວນອນຍ້ອນນີ້ ຫິວນອນຍ້ອນໄປເອົາຕໍ່ ຂະໜາດວ່າບໍ່ເອົາໝົດເດ້ນີ້ ຄັນວ່າເອົາໝົດຮັງນີ້ຈະໄດ້ຮ້ອນ ວ່າກວ່າຊິໄດ້ມາເນາະ ບໍ່ແມ່ນຂອງງ່າຍ ເຫັນວ່າເຂົາເອົາມາຂາຍຢູ່ຕະຫຼາດ ເອີຍ ເປັນຫຍັງຄືວ່າຂາຍແພງແທ້ ໂຕນີ້ເຮົາກໍເອົາມາຕຳແຈ່ວເນາະ ຫິວເຂົ້າເດ້ ໄປຫາຕໍ່ມາຕຳແຈ່ວ ອັນນີ້ມັນເຫຼືອຢູ່ກົ້ນຄົກ ກໍເລີຍວ່າເອົາເຂົ້າ ແມ່ນ ເອົາເຂົ້າມາຄົນ ເສຍດາຍມັນ ສຸດຍອດເລີຍ ຂອງແພງ ຂອງຫາຍາກ ເອົາມາຄົນກິນ ໄດ້ແບບນີ້ໝົດນີ້ ໂອ້ຍ ເສຍດາຍ ໂຕທີ່ມັນຕິດຄົກ ຖືວ່າແຊບຢູ່ດອກພີ່ນ້ອງເອີຍ. ສຳລັບອັນນີ້ກໍຊິຈົບລົງເທົ່ານີ້ເນາະ.